ກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ສະຫຼຸບຕີລາຄາການຈັດຕັ້ງປະຕິບັດໜ້າວຽກການເມືອງໄລຍະ 5 ປີທີ່ຜ່ານມາ ແລະ ກຳນົດແຜນການສູ້ຊົນວຽກງານຂອງກະຊວງວັດທະນະທຳ ແລະ ການທ່ອງທ່ຽວໃນຕໍ່ໜ້າ. ກອງປະຊຸມໃຫຍ່ຜູ້ແທນສະມາຊິກພັກ ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການໃນວັນທີ 25 ກັນຍາ 2025 ທີ່ຫໍວັດທະນະທຳແຫ່ງຊາດ, ໂດຍພາຍໃຕ້ການເປັນປະທານຂອງສະຫາຍ ນາງ ສວນສະຫວັນ ວິຍະເກດ ກຳມະການສູນກາງພັກ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ເປັນກຽດເຂົ້າຮ່ວມຂອງສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ, ພ້ອມດ້ວຍຜູ້ແທນສະມາຊິກພັກ ແລະ ແຂກຖືກເຊີນ. ກອງປະຊຸມໃນຄັ້ງນີ້ໄດ້ຜ່ານບົດລາຍງານການເມືອງຂອງຄະນະບໍລິຫານງານພັກ, ບົດສຳຫຼວດການນຳພາລວມຂອງຄະນະບໍລິຫານງານພັກກະຊວງ ແລະ ແຜນພັດທະນາວຽກງານວັດທະນະທຳ ແລະ ການທ່ອງທ່ຽວໄລຍະ 5 ປີຕໍ່ໜ້າ. ຄັດເລືອກເອົາຄະນະບໍລິຫານງານພັກກະຊວງສະໄໝທີ 6 ແລະ ຄັດເລືອກເອົາຜູ້ແທນສົມບູນສຳຮອງ ເພື່ອເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນຄັ້ງທີ 6 ທີ່ສຳຄັນແມ່ນໄດ້ຮັບຟັງການໂອ້ລົມຈາກການນຳຂັ້ນສູງ. ຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ຜັນຂະຫຍາຍ ແລະ ຈັດຕັ້ງປະຕິບັດແຜນພັດທະນາຜົນສຳເລັດຫຼາຍດ້ານ. ເຖິງແມ່ນວ່າຈະປະເຊີນໜ້າກັບຂໍ້ຫຍຸ້ງຍາກ ແລະ ສິ່ງທ້າທາຍບໍ່ໜ້ອຍ ທີ່ສົ່ງຜົນກະທົບຕໍ່ກັບການຊີ້ນຳນຳພາຂອງຄະນະພັກ, ກໍຄືການຈັດຕັ້ງປະຕິບັດໜ້າທີ່ການເມືອງຂອງກະຊວງວັດທະນະທຳ ແລະ ການທ່ອງທ່ຽວ. ແຕ່ພາຍໃຕ້ການຊີ້ນຳນຳພາຂອງສູນກາງພັກ ແລະ ຄວາມຮັບຜິດຊອບຂອງຄະນະພັກກະຊວງ, ຄວາມເປັນເຈົ້າການຂອງບັນດາໜ່ວຍພັກ, ສະມາຊິກພັກ, ພະນັກງານລັດຖະກອນ ໄດ້ເຮັດໃຫ້ການຈັດຕັ້ງປະຕິບັດຕາມພາລະບົດບາດ ແລະ ຂອບເຂດສິດຂອງຕົນຢ່າງຕັ້ງໜ້າ, ໂດຍຖືເອົາວຽກງານການເມືອງແນວຄິດເປັນກົກ, ເຮັດໃຫ້ຖັນແຖວສະມາຊິກພັກພະນັກງານມີຄວາມອຸ່ນອຽນທຸ່ນທ່ຽງ, ເຊິ່ງສະແດງອອກໃນວຽກງານຖະແຫຼງຂ່າວ, ສື່ມວນຊົນ ໄດ້ເຮັດໜ້າທີ່ໃນການເປັນກະບອກສຽງອັນແຫຼມຄົມຂອງພັກ, ລັດ ໃນການໂຄສະນາຂໍ້ມູນຂ່າວສານທົ່ວສັງຄົມ ຢູ່ພາຍໃນ ແລະ ຕ່າງປະເທດ ໄດ້ຮັບຮູ້ຢ່າງຖືກຕ້ອງ ແລະ ທົ່ວເຖິງ, ເຮັດໃຫ້ປະຊາຊົນລາວບັນດາເຜົ່າຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ສັງຄົມມີຄວາມສະຫງົບ, ປອດໄພ, ການເມືອງມີສະຖຽນລະພາບຢ່າງໜັກແໜ້ນ. ອັນພົ້ນເດັ່ນ, ນັກຮົບສື່ມວນຊົນໄດ້ຕັ້ງໜ້າຮັບໃຊ້ໜ້າທີ່ການເມືອງ ເພື່ອໂຄສະນາບັ້ນສຳຄັນຕ່າງໆຂອງພັກຂອງຊາດ, ເປັນຕົ້ນແມ່ນສອງວັນປະຫວັດສາດ, ການເປັນປະທານອາຊຽນໃນປີ 2024, ປີທ່ອງທ່ຽວລາວ 2024, ສາມວັນປະຫວັດສາດ ແລະ ວັນສຳຄັນຂອງພັກຂອງຊາດ, ຕິດພັນກັບການຊີ້ນຳນຳພາຂອງຂັ້ນເທິງຢ່າງເປັນຂະບວນຟົດຟື້ນ. ຄຽງຄູ່ກັນນັ້ນ, ກໍໄດ້ເຮັດໜ້າທີ່ໃນການເປັນພາຫະນະເຜີຍແຜ່ ແລະ ກະຈາຍຂໍ້ມູນຂ່າວສານທີ່ຈຳເປັນໃຫ້ທົ່ວສັງຄົມໄດ້ຮັບຮູ້ເຂົ້າໃຈຢ່າງທົ່ວເຖິງ, ທັນການ, ເປັນຕົ້ນແມ່ນການແຈ້ງເຕືອນຄວາມສ່ຽງທີ່ອາດຈະເກີດຂຶ້ນ, ເຊັ່ນວ່າອຸທົກກະໄພທາງທຳມະຊາດ, ການລະບາດຂອງພະຍາດຕາມລະດູການ, ບັນຫາອຸບັດຕິເຫດ ແລະ ປາກົດການຫຍໍ້ທໍ້ຕ່າງໆໃນສັງຄົມ ແລະ ອື່ນໆ. ວຽກງານວັດທະນະທຳກໍໄດ້ຮັບການສົ່ງເສີມຢ່າງກວ້າງຂວາງ, ຖືເປັນພື້ນຖານແຫ່ງຄວາມຍືນຍົງຄົງຕົວຂອງຊາດ, ແນໃສ່ໃນການເຕົ້າໂຮມຄວາມສາມັກຄີປອງດອງຂອງປະຊາຊົນລາວບັນດາເຜົ່າໃຫ້ເປັນຈິດໜຶ່ງໃຈດຽວ, ປະກອບສ່ວນເຂົ້າໃນການອະນຸລັກ, ປົກປັກຮັກສາ, ເພື່ອເປັນການສືບສານມໍລະດົກວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງຊາດໃຫ້ມີຄວາມຍືນຍົງ, ຄຽງຄູ່ກັບການພັດທະນາເສດຖະກິດສັງຄົມຢ່າງຕໍ່ເນື່ອງ. ວຽກງານທ່ອງທ່ຽວເປັນວຽກງານອຸດສາຫະກຳໜຶ່ງທີ່ມີການຂະຫຍາຍຕົວຢ່າງວ່ອງໄວ ແລະ ຕໍ່ເນື່ອງ, ເຊິ່ງຫຼາຍປະເທດໃນທົ່ວໂລກ, ນັບທັງປະເທດທີ່ພັດທະນາແລ້ວ ແລະ ປະເທດທີ່ກຳລັງພັດທະນາ, ລ້ວນແຕ່ໄດ້ເຫັນຄວາມສຳຄັນຕໍ່ກັບການພັດທະນາ ແລະ ສົ່ງເສີມການທ່ອງທ່ຽວ, ເປັນຕົວຂັບເຄື່ອນເສດຖະກິດສັງຄົມໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ, ທັງສາມາດສ້າງລາຍຮັບເປັນເງິນຕາຕ່າງປະເທດ. ສຳລັບທິດທາງໃນຕໍ່ໜ້າ ແມ່ນສືບຕໍ່ໃນການເພີ່ມທະວີການຊີ້ນຳນຳພາໃຫ້ເຂັ້ມແຂງ, ຄຸ້ມຄອງສັກສິດຕໍ່ຂົງເຂດວຽກງານວັດທະນະທຳ, ພັດທະນາການທ່ອງທ່ຽວ ແລະ ສ້າງບຸກຄະລາກອນໃຫ້ມີປະສິດທິພາບ, ທັນສະໄໝ, ວ່ອງໄວ, ສາມາດແກ້ໄຂບັນຫາຄວາມຫຍຸ້ງຍາກໃຫ້ດີຂຶ້ນ, ເພື່ອໃຫ້ການປະຕິບັດໃຫ້ມີຜົນສຳເລັດ ບັນດາເປົ້າໝາຍການພັດທະນາໃນວຽກງານຕ່າງໆ ຕາມທິດທາງທີ່ໄດ້ມີການກຳນົດໄວ້ໃນກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວວາງອອກ ພາຍໃຕ້ຄຳຂວັນ ບຸກຄະລາກອນເຂັ້ມແຂງ, ວັດທະນະທຳສີວິໄລ, ທ່ອງທ່ຽວຍືນຍົງ, ຫັນເປັນທັນສະໄໝເທື່ອລະກ້າວ. ໃນວາລະຂອງການດຳເນີນກອງປະຊຸມໃຫຍ່ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວຄັ້ງທີ 6 ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ ເນັ້ນໃຫ້ອົງຄະນະພັກກະຊວງເອົາໃຈໃສ່ປະຕິບັດໜ້າທີ່ການເມືອງໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າກວ່າເກົ່າ ເພື່ອປະກອບສ່ວນປົກປັກຮັກສາ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ສ້າງເປັນແຫຼ່ງລາຍຮັບທີ່ໝັ້ນຄົງຂອງຊາດ. ພາຍຫຼັງທີ່ກອງປະຊຸມໃຫຍ່ຜູ້ແທນສະມາຊິກພັກ ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວຄັ້ງທີ 6 ທີ່ຈັດຂຶ້ນໃນວັນທີ 25 ກັນຍາ 2025 ໄດ້ປະກາດຜົນການປ່ອນບັດເລືອກຕັ້ງຢ່າງເປັນປະຊາມະຕິ ຮັບຮອງເອົາອົງຄະນະພັກຊຸດໃໝ່, ເຊິ່ງມີຜູ້ແທນສົມບູນອອກຮັບສະໝັກ 18 ສະຫາຍ, ເລືອກເອົາ 15 ສະຫາຍ. ກອງປະຊຸມຄັ້ງປະຖົມມະລຶກ ໄດ້ເປັນເອກະສັນເລືອກເອົາສະຫາຍ ນາງ ສວນສະຫວັນ ວິຍະເກດ ເປັນເລຂາຄະນະບໍລິຫານງານພັກ ກະຊວງວັດທະນະທຳ ແລະ ການທ່ອງທ່ຽວ, ສະຫາຍ ວັນສີ ກົວມົວ ເປັນຮອງເລຂາຄະນະບໍລິຫານງານພັກ, ສະຫາຍ ນາງ ດາລານີ ພົມມະວົງສາ ເປັນປະທານຄະນະກວດກາພັກ. ໂອກາດນີ້ ສະຫາຍ ຄຳພັນ ພົມມະທັດ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ປະທານຄະນະກວດກາສູນກາງພັກ ໄດ້ໃຫ້ກຽດໂອ້ລົມຕໍ່ທີ່ປະຊຸມ, ໂດຍສະຫາຍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດໃນການນຳພາຊີ້ນຳຂອງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວ ທີ່ສາມາດຍາດໄດ້ຜົນສຳເລັດຫຼາຍດ້ານໃນໄລຍະຜ່ານມາ. ແຕ່ເມື່ອສົມທຽບໃສ່ຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງໃນໄລຍະໃໝ່, ກໍເຫັນວ່າຍັງມີຫຼາຍດ້ານທີ່ຕ້ອງໄດ້ເອົາໃຈໃສ່ ບຸກບືນສູ້ຊົນຕື່ມ, ເພາະວ່າວຽກງານວັດທະນະທຳ ແລະ ການທ່ອງທ່ຽວ ເປັນວຽກງານທີ່ສຳຄັນ, ຕິດພັນກັບການຄົງຕົວ ແລະ ຂະຫຍາຍຕົວຂອງພັກ, ລັດ ແລະ ການພັດທະນາປະເທດຊາດ. ວຽກງານນີ້ປະກອບສ່ວນປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ພ້ອມທັງສ້າງພື້ນຖານເສດຖະກິດທີ່ໜັກແໜ້ນ ແລະ ເປັນແຫຼ່ງສ້າງລາຍຮັບທີ່ໝັ້ນຄົງຂອງຊາດ. ສະນັ້ນ, ຕ້ອງສຸມໃສ່ສຶກສາອົບຮົມດ້ານການເມືອງແນວຄິດໃຫ້ແກ່ສະມາຊິກພັກ ແລະ ພະນັກງານ, ເພື່ອໃຫ້ເຂົາເຈົ້າເສີມຂະຫຍາຍນ້ຳໃຈຮັກຊາດໃຫ້ສູງຂຶ້ນກວ່າເກົ່າ, ສືບຕໍ່ຈັດຕັ້ງປະຕິບັດແຜນກຳນົດສ້າງພະນັກງານນຳພາ ແລະ ຄຸ້ມຄອງໃຫ້ມີໝາກຜົນ, ການກໍ່ສ້າງພະນັກງານຮຸ່ນສືບທອດທີ່ຕ້ອງເຮັດຢ່າງຮອບດ້ານ, ຕໍ່ເນື່ອງ, ທັງດ້ານທິດສະດີ ແລະ ພຶດຕິກຳ, ປັບປຸງກົງຈັກການຈັດຕັ້ງໃຫ້ກະທັດຮັດ ແລະ ສົມເຫດສົມຜົນ, ເອົາໃຈໃສ່ຄຸ້ມຄອງ, ຕິດຕາມກວດກາການເຄື່ອນໄຫວວຽກງານໃນຂະແໜງການໃຫ້ເປັນປົກກະຕິ, ການພັດທະນາວຽກງານວິຊາສະເພາະໃຫ້ສຸມໃສ່ປົກປັກຮັກສາ ແລະ ພັດທະນາວັດທະນະທຳ, ສົ່ງເສີມການຜະລິດ ແລະ ການບໍລິການໃຫ້ຫຼາກຫຼາຍ, ສ້າງມູນຄ່າເພີ່ມ ໂດຍການຫັນເປັນອຸດສາຫະກຳວັດທະນະທຳ, ການທ່ອງທ່ຽວ, ຕ້ອງຄຸ້ມຄອງການສົ່ງເສີມການທ່ອງທ່ຽວທຳມະຊາດ, ວັດທະນະທຳ ແລະ ປະຫວັດສາດໃຫ້ມີຄຸນນະພາບຕາມທິດສີຂຽວ ແລະ ຍືນຍົງ, ສ້າງເປັນຖານລາຍຮັບທີ່ໝັ້ນຄົງໃຫ້ແກ່ປະເທດຊາດ ແລະ ເພີ່ມທະວີການພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ, ເພື່ອນມິດສາກົນ ເພື່ອແລກປ່ຽນບົດຮຽນ, ປະສົບການ, ທຶນຮອນ, ເຕັກນິກ, ວິຊາການ ແລະ ການເອົາໃຈໃສ່ປັບປຸງດ້ານອື່ນໆ ໃຫ້ມີການຫັນປ່ຽນໃໝ່ທີ່ຕັ້ງໜ້າກວ່າເກົ່າ. ກອງປະຊຸມຄັ້ງນີ້ໄດ້ຮັບຮອງເອົາມະຕິກອງປະຊຸມໃຫຍ່ຜູ້ແທນສະມາຊິກພັກ ອົງຄະນະພັກກະຊວງວັດທະນະທຳ ແລະ ການທ່ອງທ່ຽວຄັ້ງທີ 6 ເພື່ອນຳໄປຜັນຂະຫຍາຍໃຫ້ປາກົດຜົນເປັນຈິງ.